ສະບາຍດີ, ມື້ນີ້ທາງໄອໂຟນເຮົາຈະມາແນະນຳແອັບນີ້ເນາະ, ແອັບນີ້ເນາະ Flosstube Video ເນາະ. ແອັບນີ້ສາມາດເບິ່ງຢູທູບ ແລະກະສາມາດຫຼິ້ນແອັບໂຕອື່ນໄປໄດ້ພ້ອມໆກັນເນາະ ເຊັ່ນ ເຟສບຸກ ລາຍ ອີ່ສັງກະແລ້ວແຕ່ເນາະ. ກ່ອນອື່ນໃຫ້ເຮົາດາວໂຫຼດເຈົ້າແອັບນີ້ກ່ອນເນາະ ແລ້ວເຮົາຈະມາສອນວິທີການໃຊ້ງານ. ມີຢູ່ 14 ເມກເນາະ 3.14. ຕິດຕັ້ງແລ້ວເນາະ ໃຫ້ເຮົາເປີດແອັບເລີຍເນາະ. ໃຫ້ຈ້ຳທີ່ລູກສອນນີ້ເນາະ, ຈ້ຳໄປອີກ ແລ້ວກະຈ້ຳໄປອີກເນາະ, ໃຫ້ຈ້ຳເຂົ້າຕິກນີ້ເນາະ. ຫຼັງຈາກໄດ້ໜ້າຕານີ້ມາແລ້ວ ໃຫ້ເຮົາລອງເສີດເບິ່ງເພງທີ່ເຮົາຕ້ອງການເນາະ. ລອງນີ້ເບິ່ງເນາະ, ເພງນີ້ເບິ່ງເນາະ, ລອງຟັງເພງນີ້ເບິ່ງ. ນີ້ເນາະ, ເຮົາກໍສາມາດຟັງເພງໄດ້ເນາະ. ນີ້ເນາະ ເຮົາກໍສາມາດເບິ່ງຢູທູບ ແລ້ວກໍຫຼິ້ນແອັບອື່ນໄປນຳໄດ້ເນາະ. ເຮົາຊິລອງເຂົ້າເຟສບຸກເບິ່ງເນາະ, ລອງເຂົ້າເຟສບຸກເບິ່ງ, ຢູ່ໃສເຟສບຸກ? ນີ້ເນາະ ເຟສບຸກ ນີ້ເນາະ. ເຮົາກໍສາມາດຫຼິ້ນເຟສບຸກໄປໄດ້ ເບິ່ງຢູທູບໄປນຳເນາະ. ແຕ່ວ່າສາມາດຫຍໍ້ ຫຼືວ່າຂະຫຍາຍໄດ້ເນາະ ໂຕນີ້ເນາະ. ເຈົ້າໂຕແອັບນີ້ໃຫ້ເຮົາຈ້ຳສອງນິ້ວແບບເຮົາຂະຫຍາຍເບິ່ງຮູບເນາະ, ໃສ່ທີ່ນີ້ເນາະ, ໃສ່ນີ້ເນາະ, ທັງສອງຂ້າງເນາະ, ນີ້ເນາະ, ເຮັດຈັ່ງຊີ້ເນາະ. ນີ້ເຮົາສາມາດຂະຫຍາຍໄດ້ ຮູບໄດ້ ນີ້ເນາະ. ພຽງສ່ຳນີ້ເຮົາກໍສາມາດເບິ່ງຢູທູບໄປ ຫຼິ້ນແອັບໂຕອື່ນໄປນຳໄດ້ເນາະ. ມາຮອດນີ້ທາງໄອໂຟນເຮົາກໍຂໍຈົບຄລິບລົງພຽງເທົ່ານີ້ເນາະ.